ແກ່ລົດຖັງອີກຄັນນີ້. ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເດີ. ອາກາດແລງໆຂອງວັນເສົາພີ່ນ້ອງ. ຕອນນີ້ແມ່ນເວລາ 7 ໂມງຂອງຣັດເຊຍທຸກຄົນ. 7 ໂມງແລງຣັດເຊຍ. ບັນຍາກາດ 7 ໂມງຢູ່ຣັດເຊຍພີ່ນ້ອງເປັນແນວນີ້. ມື້ນີ້ເຮົາຊິພາພີ່ນ້ອງໄປສະຖານີລົດໄຟຂອງເມືອງນີ້. ເອົາ ຕອນນີ້ເຮົາກໍຂ້າມທາງມາ ມາບ່ອນສະຖານີຕໍ່ໜ້າແລ້ວທຸກຄົນ. ວັນນີ້ກໍເປັນຄິວລົດເມເນາະ. ເບິ່ງອຸນຫະພູມຢູ່ເທິງ 5 ອົງສາພີ່ນ້ອງ ມື້ນີ້ນະ. ຊິດຶງມາໃຫ້ເບິ່ງ. ເອົາ ພີ່ນ້ອງ ເວລາ 5 ອົງສາ ເວລາ 19 ໂມງ 10 ນາທີຕອນນີ້ນະ. 19 ໂມງ 10 ນາທີ ອຸນຫະພູມແມ່ນ 5 ອົງສາພີ່ນ້ອງມື້ນີ້. ພາມາເບິ່ງຮູບປັ້ນຂອງເພິ່ນກ່ອນ. ເບິ່ງແຕ່ສະໄໝໃດຫາສະໄໝໃດ. ເອົາ ທຸກຄົນ ອັນນີ້ກໍແມ່ນຮູບປັ້ນຂອງຜູ້ທີ່ເພິ່ນສ້າງລົດໄຟເນາະ ຜູ້ລິເລີ່ມແຕ່ສະໄໝ ປີຄືບໍ່ມີເນາະທຸກຄົນ ປີບໍ່ມີ ມີແຕ່ເພິ່ນບອກຢູ່ຫັ້ນລະເປັນເມືອງຈູເມັນເນາະທຸກຄົນ ຈູເມັນສະໂກຍ. ເອົາ ເຮົາຊິພາພີ່ນ້ອງໄປເບິ່ງບັນຍາກາດຕໍ່ໄປອີກ. ໂອ້ ງາມ ຮູບປັ້ນນີ້ກໍໄດ້ ບັນຍາກາດໄດ້ເດ້ທຸກຄົນ ນີ້. ລະຫວ່າງນັ້ນກໍມີຫ້ອງນ້ຳເນາະທຸກຄົນ ຫ້ອງນ້ຳລະແມ່ນຢູ່ດ້ານຊ້າຍມືເດີທຸກຄົນ. ຖ້າມາສະຖານີລົດໄຟ ຖ້າມາສະຖານີລົດໄຟລະຈະມີດ້ານຊ້າຍແມ່ນຫ້ອງນ້ຳໃຊ້. ບ່ອນນີ້ກໍເປັນອີກຮູບປັ້ນອັນໜຶ່ງທຸກຄົນ. ເປັນຮູບປັ້ນແມ່ຍິງກັບຜູ້ຊາຍ. ຜູ້ຊາຍກໍຖືດອກໄມ້ ຜູ້ຍິງກໍຖືລູກຄົກ. ສະໄໝນັ້ນກໍຄືຊິສົມຄວນເນາະທຸກຄົນເນາະ ສ່ວນຊິສ້າງລົດໄຟໄດ້ມາປານນີ້ໃຫ້ຄົນລຸ້ນໃໝ່ໄດ້ເຫັນ. ນີ້ກໍເປັນເຫຼັກໝົດເດ້ທຸກຄົນ ເປັນເຫຼັກໝົດເດ້ ເປັນເຫຼັກໃນລາງລົດໄຟເລີຍແຫຼະທຸກຄົນເດ້ ເຫຼັກເລີຍ ເຫຼັກລຽນກັນໃສ່ລາຍເລີຍ. ອັນນັ້ນກໍຈະແມ່ນລະຄັງເນາະທຸກຄົນ. ໂອ້ ເບື້ອງນີ້ມີປີພ້ອມທຸກຄົນ. ໜ້າຈະແມ່ນເລີ່ມສ້າງປີ 1941 ຫາປີ 1945 ທຸກຄົນ ເປີດນຳໃຊ້ສະຖານີລົດໄຟນີ້. ການສ້າງສະໄໝນັ້ນຄືຊິແມ່ນມີການຕໍ່ສູ້ກັນຂະໜາດໃດທຸກຄົນ. ເຮົາກໍບໍ່ຮູ້ເນາະປະຫວັດສາດຂອງເພິ່ນ ມີແຕ່ເປັນຮູບ ເບິ່ງໃນຮູບກໍຊິຮູ້ລະ. ເອົາ ໄປເຈີກັນຕໍ່. ເອົາເດີພີ່ນ້ອງ ນັ້ນກໍຈະແມ່ນຮູບປັ້ນເນາະທຸກຄົນ. ແລະຕໍ່ມາອີກ ມາດ້ານໜ້າອີກກໍຈະມີຫົວລົດໄຟເກົ່າທຸກຄົນ ສະໄໝເກົ່າ ສະໄໝຂອງໂຊວຽດພຸ້ນແຫຼະທຸກຄົນເດ້. ມີວັນເດືອນປີອີກເດ້ທຸກຄົນ. ເອົາລະ ເຮົາຊິພາພີ່ນ້ອງໄປເບິ່ງມໍ່ໆໃກ້ໆ ຊິເປັນຈັ່ງໃດເດ້ທຸກຄົນ. ເປັນຫົວລົດໄຟເກົ່າ ສະໄໝເກົ່າພຸ້ນແຫຼະທຸກຄົນ ສະໄໝອັນໂຊວຽດພຸ້ນແຫຼະ. ສັນຍະລັກຂອງຣັດເຊຍເນາະ ກາດາວ. ປ້າ ຄືຊິເກົ່າແກ່ອີ່ຫຼີພີ່ນ້ອງເອີຍ. ຊິພາຍ່າງອ້ອມນີ້ກ່ອນເດີທຸກຄົນ. ປ້າ ເບິ່ງຕີນລົດໄຟ ນັ້ນຈະຊິເປັນອີ່ຫຍັງເນາະ ເປັນທໍ່ຄວັນບໍ່ ເປັນຈັກເນາະ ໜ້າຈະເປັນຈັກ. ອໍ ພີ່ນ້ອງເອີຍ ຄວາມຍິ່ງໃຫຍ່ຂອງສະໄໝໂຊວຽດເກົ່າ ຫົວລົດໄຟເກົ່າ. ອໍ ມີແໜບມີຫຍັງອີກເດ້. ທຸກຄົນ ໜ້າຈະແມ່ນເປັນສະຕະວັດທີ 21 ຫຼືວ່າຈັ່ງໃດ? ເອົາ ກັບຜູ້ໃດເຂົ້າໃຈໂຕນີ້ແດ່ນີ້ນະທຸກຄົນ? ເອົາ ພີ່ນ້ອງ ຜູ້ໃດເຂົ້າໃຈໂຕນີ້ແດ່ພີ່ນ້ອງ? 21 30 31 ເຮົາຄິດວ່າໜ້າຈະເປັນສະຕະວັດທີ 21. ເອົາ ຫົວບັກໃຫຍ່ເດ້ພີ່ນ້ອງເອີຍ. ສະໄໝແຕ່ກີ້ໜ້າຈະບໍ່ແມ່ນໄຟຟ້າເນາະ ເບິ່ງນີ້ ຈະເປັນການແບບ ຄືໃນໜັງຫັ້ນ ຈະເປັນແບບເປັນໄຟຈູດເອົາເລີຍແຫຼະ. ເບິ່ງອ້ອມ ຍ່າງອ້ອມຕົວເລີຍ ອ້ອມໝົດເລີຍ. ຈະມີແບບກະ ອັນນີ້ກໍຈະເປັນແບບຕໍ່ເນາະ ນີ້ຈະເປັນແຕ່ຫົວ. ໂອ້ ພີ່ນ້ອງ ຄັ້ງແລກເດີມາຖ່າຍໃຫ້ເບິ່ງ ພີ່ນ້ອງເອີຍ ເລື່ອງລາວໃນຣັດເຊຍ. ສິ່ງໃດທີ່ເຮົາສາມາດຖ່າຍໃຫ້ໄດ້ ເຮົາກໍຊິຖ່າຍໃຫ້ເບິ່ງ ພີ່ນ້ອງເອີຍ. ຝາກພີ່ນ້ອງເປັນກຳລັງໃຈໃຫ້ເຮົາເດີ ຕິດຕາມຊ່ອງ. ເອົາ ພີ່ນ້ອງ ແລ້ວເຮົາຊິໄປເບິ່ງອັນນັ້ນຕໍ່ ມັນອາກາດຊິຄ່ຳແລ້ວ. ອໍ ສະພານບ້ານເພິ່ນເປັນໂຄງເຫຼັກເດີພີ່ນ້ອງ. ຣັດເຊຍເພິ່ນໃຊ້ໂຄງເຫຼັກ ເຫຼັກລ້ວນເລີຍ. ເຮົາຊິໄປຂຶ້ນຂັ້ນໄດເນາະ ເຮົາໄປຖ່າຍມຸມສູງເບິ່ງ. ເອົາ ສະບາຍດີພີ່ນ້ອງເດີ ຕອນນີ້ເຮົາກໍຂຶ້ນມາເທິງ ກໍຊິຖ່າຍຈຸດສູງໃຫ້ພີ່ນ້ອງໄດ້ເບິ່ງ. ໂອ້ ເດັກນ້ອຍກໍຫຼິ້ນໂຍລົດຖີບມາ. Привет! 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 ເດັກນ້ອຍກໍໂຍລົດຖີບເນາະ. ເອົາ ສະບາຍດີເດີ ຕອນນີ້ເຮົາກໍຂຶ້ນມາເທິງແລ້ວພີ່ນ້ອງ ເຮົາຊິຖ່າຍມຸມສູງໃຫ້ພີ່ນ້ອງໄດ້ເບິ່ງ. ໂອ້ ເຮົາກໍເປັນຄັ້ງແລກມາບ່ອນນີ້ພີ່ນ້ອງ. ອັນນີ້ກໍເປັນສົດໆເລີຍ ມື້ນີ້ເຮົາກໍຖືໂອກາດມີເວລາ ແລ້ວກໍມາຖ່າຍໃຫ້ພີ່ນ້ອງໄດ້ເບິ່ງວ່າເພິ່ນສົ່ງຫຍັງເນາະ ເອົາໄປບ້ານເຮົາ. ເອົາ ໂຕນີ້ກໍເປັນສົດໆເລີຍ ຍັງເປັນສອງແຖວເນາະ ທາງດ້ານຊ້າຍມືຍັງລໍຖ້າເຂົ້າຄິວມາຢູ່ພີ່ນ້ອງ. ອໍ ຈະເປັນເຫຼັກເດ້ພີ່ນ້ອງເອີຍ ເຫຼັກເດ້ຫັ້ນ. ໜ້າຈະໄປ ຖ້າບໍ່ໄປອາຊີບ້ານເຮົາ ກໍຈະແມ່ນໄປທາງປະເທດທີ່ໃກ້ຄຽງຂອງຣັດເຊຍ ຈະເປັນແບບຄາຊັກສະຖານບໍ ເບລາລຸດ ຫຼືບໍ່ນັ້ນກໍມົງໂກເລຍ ຫຼືນັ້ນກໍໄປຫາຈີນພີ່ນ້ອງ. ເພາະວ່າເມືອງທີ່ເຮົາຢູ່ນີ້ຈະເປັນໃຈກາງຂອງປະເທດຣັດເຊຍເນາະ ພີ່ນ້ອງ ແທບຈະສຸດສາຍຕາເລີຍ. ອີກ. ພີ່ນ້ອງເຫັນລົດຖັງບໍ່? ປ້າ ເພິ່ນແກ່ລົດຖັງອີກ. ອັນນີ້ຊາເຮົາຄິດວ່າໜ້າຈະເປັນ ບໍ່ແມ່ນນ້ຳມັນ ກໍຊິແມ່ນກາດພີ່ນ້ອງ ກາດທຳມະຊາດ ໂຕເປັນຕູ້ມົນໆນີ້. ຖ້າພີ່ນ້ອງຮູ້ກໍຄອມເມັນໄດ້ເດີ ເພາະວ່າຢູ່ເມືອງລາວເຮົາກໍບໍ່ມີເນາະພີ່ນ້ອງ ແບບນີ້ນະ ເຮົາກໍມີແຕ່ 2-3 ປີມາ. ຖ້າພີ່ນ້ອງຝັ່ງໄທໜ້າຈະຮູ້ວ່າເປັນຕູ້ອີ່ຫຍັງ. ປໍ ໂຄດຍາວເລີຍ. ລົດໄຟຈະມີຢູ່ປະມານ ສອງ ສີ່ ຫົກ ແປດ ແປດລາງພີ່ນ້ອງ ລົດໄຟຈະມີຢູ່ແປດລາງ. ພາມາໃກ້ໆເລີຍ ພຸ້ນລະ ແມ່ນເພິ່ນສົ່ງຫຍັງກະເດຍກະດໍ ພີ່ນ້ອງເອີຍ. ຂະບວນລົດໄຟ ປ້າ ພີ່ນ້ອງ ເພິ່ນສົ່ງຫຍັງໄປບ້ານເຮົາກະເດຍກະດໍ. ເອົາ ສະບາຍດີແລງໆ ພີ່ນ້ອງເບິດສູ່ຜູ້ສູ່ຄົນທີ່ຢູ່ຝັ່ງໄທ ແລະກະລາວ. ມື້ນີ້ເຮົາພາພີ່ນ້ອງມາເບິ່ງການສົ່ງອອກສິນຄ້າຂອງຣັດເຊຍເນາະພີ່ນ້ອງ ທີ່ຈະສົ່ງໄປທາງບ້ານເຮົາ ໜ້າຈະເປັນອາຊີພຸ້ນແຫຼະພີ່ນ້ອງ ທາງໄປອາຊີ ຈະໄປຫາທາງອັນຄາຊັກສະຖານເນາະ ອອກໄປນີ້ຈະເປັນຄາຊັກສະຖານ ມົງໂກເລຍ ການທີ່ສົ່ງອອກຂອງບ້ານເພິ່ນເນາະ. ປ້າ ມີແກ່ລົດຖັງອີກພີ່ນ້ອງ ເຫັນບໍ່? ລົດຖັງເປັນຄັນເລີຍ. ປ້າ ມີແກ່ລົດຖັງ. ພີ່ນ້ອງເບິ່ງ ແກ່ລົດຖັງອີກຄັນນີ້. ໂອ້ ເຮົາຢາກຮູ້ຫຍັງມາຢູ່ນີ້ແຫຼະພີ່ນ້ອງ ເພິ່ນແກ່ອີ່ຫຍັງ ເຮັດອີ່ຫຍັງ ຈະຮູ້ຢູ່ໃນນີ້ແຫຼະລະໝົດນະ. ເອົາ ສະບາຍດີໝົດສູ່ຜູ້ສູ່ຄົນເນາະ ການໃຊ້ຊີວິດໃນຣັດເຊຍ ສິນຄ້າ ແລະ ຊີວິດຄວາມຈິງໃນຣັດເຊຍເນາະ. ກໍບໍ່ຮູ້ວ່າເພິ່ນສົ່ງອີ່ຫຍັງອອກ ແຕ່ເປັນຕູ້ດ້ານນີ້ໜ້າຈະເປັນກາດພີ່ນ້ອງ ເຮົາອ່ານເປັນພາສາຣັດເຊຍຈະເປັນກາດ ມີບາງຕູ້ເພິ່ນຂຽນເປັນພາສາຣັດເຊຍກາດ ເປັນກາດທຳມະຊາດ. ຖືວ່າຍາວຈົນສຸດລູກຫູລູກຕາ ແມ່ນເພິ່ນສົ່ງຫຍັງກະເດຍກະດໍ. ຄົນບ້ານເພິ່ນກໍມາເບິ່ງ. ໂອ້ ໜ້າຫັ້ນໜ້າຈະເປັນໄຟຮຸ່ງໆ ໜ້າຈະເປັນລົດໄຟມາອີກເດ້ຫັ້ນ ໜ້າຈະເປັນຂະບວນລົດໄຟມາອີກ. ອໍ ໜ້າຈະແມ່ນແທ້. ເອົາ ພໍດີເລີຍ ຈະຖ່າຍໃຫ້ພີ່ນ້ອງໄດ້ເບິ່ງ. ອັນນີ້ໜ້າຈະເປັນຫຍັງ ປຸຍບໍ່ ແມ່ນຫຍັງ ໜ້າຈະເປັນປຸຍບໍ່ພີ່ນ້ອງ ຕາມເຮົາຄິດເນາະ ໜ້າຈະເປັນປຸຍ. ຖືວ່າຍາວອີ່ຫຼີເດ້ພີ່ນ້ອງ ຈົນສຸດລູກຫູລູກຕາ. ເອົາ ພີ່ນ້ອງ ຄລິບນີ້ກໍຝາກໄວ້ເທົ່ານີ້ ຕອນນີ້ເຮົາກໍຊິກັບລະ ມັນກໍຄ່ຳລະພີ່ນ້ອງ ເພາະວ່າເຮົາມາໄກເດ້ ເບິ່ງໜ້າແລ້ໜ້າດຳເລີຍ ມາຍັງບໍ່ໄດ້ອາບນ້ຳປານນີ້ ເລີກວຽກເລີກງານ ຍັງບໍ່ໄດ້ອາບນ້ຳ ແລ້ວເຮົາກໍເລີຍມາເອົາຄລິບກ່ອນພີ່ນ້ອງນີ້. ອັນນີ້ກໍເປັນວິວສົດໆຂອງຣັດເຊຍ ຢູ່ໃນລົດໄຟ ຈະສົ່ງສິນຄ້າອອກໄປທາງອາຊີ ບໍ່ນັ້ນກໍຊິແມ່ນອັນປະເທດທີ່ໃກ້ຄຽງຂອງຣັດເຊຍເນາະພີ່ນ້ອງ ຈະມີຫຼາຍແນວ. ຖ້າເຮົາມາເບິ່ງທຸກມື້ນີ້ໜ້າຈະເຫັນຫຼາຍອັນຫຼາຍແນວ ເພາະວ່າມື້ນີ້ກໍເຫັນແບບເປັນການສົ່ງອອກລົດຖັງ ຫຼືວ່າສາມຄັນເດ້ ເຮົາເຫັນນີ້ ເຮົາມາຢືນຢູ່ນີ້ ມີລົດຖັງສາມຄັນ. ຂະບວນທີໜຶ່ງຫັ້ນລະແມ່ນມີສອງຂະບວນ ມື້ກີ້ນີ້ກໍມີຄັນໜຶ່ງ. ເອົາ ຖ້າພີ່ນ້ອງມັກ ຫຼື ສົນໃຈຄລິບໃຊ້ຊີວິດໃນຣັດເຊຍ ກໍຝາກພີ່ນ້ອງຄອມເມັນເປັນກຳລັງໃຈໃຫ້ເຮົາ ເຮົາຕອບທຸກຄອມເມັນ ອ່ານທຸກຄອມເມັນພີ່ນ້ອງ. ເອົາ ຕອນນີ້ກໍ 8 ໂມງ 25 ແລ້ວເດ້ພີ່ນ້ອງ ເຮົາມາກັນດົນເຕີບແລ້ວ ຕອນນີ້ເຮົາກໍຊິກັບເດີພີ່ນ້ອງເອີຍ. ຝາກຄລິບນີ້ໄວ້ເທົ່ານີ້ ບາຍບາຍ.